ມື້ນີ້ສາວນິດກະຢູ່ເຮືອນນ້ອງນ້ອຍ ພີ່ນ້ອງເອີຍເນາະ ນ້ອງນ້ອຍນ້ອງໃໝ່ເນາະ ມາອັບເດດເນາະ ນ້ອງນ້ອຍເພິ່ນເນາະ ແລ້ວກະວ່າຊິໄປ ຫຼືວ່າຊິເດີນທາງໄປທາງບ້ານນ້ອງສຸລັດ ພີ່ນ້ອງເນາະ. ກ່ອນອື່ນກະທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາພົບມາພໍ້ກັນ ພີ່ນ້ອງເນາະ. ຊ່ວງນີ້ກະປີໃໝ່ ພີ່ນ້ອງເນາະ 2026 ພີ່ນ້ອງເອີຍເນາະ. ມາທາງນ້ອງນ້ອຍ ແລ້ວກະກັບພີ່ສາວໜູນາ ພີ່ນ້ອງເນາະ. ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກະຍັງຢູ່ເຮືອນນ້ອງນ້ອຍເພິ່ນເນາະ. ໂດຍ ໂດຍ. ສະບາຍດີເດີ ທາງນ້ອງນ້ອຍເພິ່ນ. ໂດຍ ທາງນ້ອງນ້ອຍເພິ່ນຫວີຜົມຫວີຫຍິກຢູ່ ພີ່ນ້ອງເອີຍເນາະ. ເສີມສວຍຍາມແລງລອບຄ່ຳເນາະ ມັດຜົມໃຫ້ກ້ຽງໆງາມໆແຫຼະ ພີ່ນ້ອງ. ຕີນຜົມໃຫ້ລາມກ້ຽງ ຕີນສິ້ນໃຫ້ຫຼຽມງາມເນາະ ສາວໜູນາ. ໂດຍ ເພາະວ່າເປັນຜູ້ຍິງຜູ້ຍ່າກະແນວນີ້ແຫຼະ ພີ່ນ້ອງເອີຍເນາະ. ຊິໄປຊິມາກະຕ້ອງໄດ້ຫວີຜົມຫວີຫຍັງນີ້ແຫຼະ ພີ່ນ້ອງເນາະ. ຖ້າບໍ່ກະບໍ່ຢາກຄັກເນາະ ສາວໜູນາ. ໂດຍ ໂອເຄ ຈັກໜ່ອຍສາວໜູນາໄປບ້ານນ້ອງສຸລັດເລີຍເນາະ. ໂດຍເນາະ ໂດຍ ໂດຍ ທາງນ້ອງນ້ອຍເລີຍເນາະ. ໂດຍ ຈັກໜ່ອຍເດີນທາງໄປທາງບ້ານນ້ອງສຸລັດ ພີ່ນ້ອງເອີຍເນາະ. ໂດຍ ໄປຖາມຂ່າວໆເນາະ ທາງນ້ອງສຸລັດເພິ່ນ ພີ່ນ້ອງເອີຍເນາະ. ສາວນິດກະດົນແລ້ວບໍ່ໄດ້ໄປອັບເດດເພິ່ນ ພີ່ນ້ອງເນາະ. ໃຫ້ພໍ່ແມ່ໆ FC ເນາະ ຕິດຕາມແລ້ວກະເບິ່ງນີ້ແຫຼະ ພີ່ນ້ອງເອີຍເນາະ. ວ່ານ້ອງນ້ອຍເພິ່ນນີ້ເປັນຈັ່ງໃດເນາະ ໃຊ້ຊີວິດແຕ່ລະມື້ນີ້ແຫຼະ ພີ່ນ້ອງເນາະ. ອາຍຸເພິ່ນກະ 10 ປີ ພີ່ນ້ອງເນາະ ນ້ອງສຸລັດນະ ຮຽນຫ້ອງ ປ.3 ພີ່ນ້ອງເນາະ. ຕອນນີ້ບໍ່ຮູ້ວ່າເພິ່ນຊິຢູ່ເຮືອນຢູ່ບໍ່ເນາະ ສາວໜູນາ. ໂດຍ ກະຊິໄດ້ຍ່າງໄປທາງເຮືອນນ້ອງ ທາງບ້ານນ້ອງສຸລັດ ພີ່ນ້ອງເອີຍເນາະ. ຕອນນີ້ກະຊິຄ່ຳໆມືດໆແລ້ວໃດ໋ ພີ່ນ້ອງເອີຍເນາະ. ໄປ ສາວໜູນາ ເດີນທາງເລີຍເນາະ. ໂດຍ ໄປ ນ້ອງນ້ອຍ ລົງຈາກເຮືອນນ້ອງນ້ອຍເພິ່ນ ພີ່ນ້ອງເອີຍເນາະ. ຄ່ຳມືດແລ້ວ ພີ່ນ້ອງເນາະ. ໄປ ໃຫ້ນ້ອງນ້ອຍເພິ່ນນຳໜ້າພາທາງໄປຕໍ່ອີກບາດນີ້ ພີ່ນ້ອງເນາະ. ໄປ ສາວໜູນາ. ໂອເຄ ໄປ ຍ່າງນຳກັນເລີຍ ພີ່ນ້ອງ. ເຮືອນທາງນ້ອງນ້ອຍເພິ່ນນີ້ກະຍັງອັນນີ້ໄດ໋ເນາະ ນ້ອງນ້ອຍເນາະ. ພີ່ນ້ອງເອີຍເນາະ ຄ່ຳເຕີບແລ້ວ ພີ່ນ້ອງເນາະ. 5 ໂມງແລງເນາະ ນ້ອງນ້ອຍເນາະ. ໂດຍ ໂອເຄ ພີ່ນ້ອງເນາະ ພາບເຮືອນນ້ອງນ້ອຍ ພີ່ນ້ອງເອີຍ. ໂອ້ ຕັດຫຼັງຄັກແນ່ແລ້ວເດ້ ພີ່ນ້ອງເນາະ. ເພິ່ນຊອຍຫຍັງຄັກແນ່ແລ້ວ ພີ່ນ້ອງເນາະ. ສ້າງເມືອເບິດແລ້ວເນາະ ນ້ອງນ້ອຍເນາະ. ພີ່ນ້ອງເອີຍ ເພິ່ນກຳລັງເຮັດໂຄງຮ່າງ ພີ່ນ້ອງເນາະ. ໝວດຊົງນີ້ກະງາມໄດ໋ ພີ່ນ້ອງເນາະ. ທາງນີ້ຊິແມ່ນມຸກໜ້າເນາະຫຼານເນາະ. ໂດຍ ມຸກໜ້າ ພີ່ນ້ອງເອີຍເນາະ. ຍັງບໍ່ ສັງກະສີນີ້ບໍ່ທັນໄດ້ເນາະຫຼານເນາະ. ໂດຍ. ໂດຍ ແປ້ນປູນີ້ຖືວ່າສຳເລັດເນາະ. ໂດຍ. ແປ້ນແອ້ມນີ້ໄດ້ແລ້ວບໍ່? ຍັງ. ຍັງແປ້ນແອ້ມກັບສັງກະສີເນາະ. ໂດຍ. ຊ່າງເພິ່ນມາເຮັດຈັກຄົນມື້ນີ້ລະ? ຫ້າຄົນ. ຫ້າຄົນບໍ່? ໂດຍ. ຫ້າຄົນ ພີ່ນ້ອງເນາະ. ຕອນນີ້ຊ່າງເພິ່ນກະໄດ້ກັບເມືອລຽບຮ້ອຍ ພີ່ນ້ອງເນາະ. 5 ໂມງແລ້ວເດ້ເນາະ. ຊ່າງເພິ່ນເມືອກະປະມານສ່ຳ 4 ໂມງແລງເນາະຫຼານເນາະ. ໂດຍ. ເພິ່ນກຳລັງເລີ່ມເຮັດມື້ນີ້ເນາະ. ແມ່ນ. ບໍ່ມີໄມ້ ພີ່ນ້ອງເອີຍເນາະ. ນ້ອງນ້ອຍເພິ່ນກະຊິເວົ້າສຽງຄ່ອຍໆແດ່ ພີ່ນ້ອງເນາະ. ທາງນັ້ນໄດ້ອັນນີ້ຫຼາຍເຕີບໄດ໋ ພີ່ນ້ອງເນາະ. ບໍ່ທັນໄດ້ແລ້ວເນາະ ຫຼານເນາະ. ໂດຍ. ຍັງບໍ່ທັນໄດ້ແລ້ວ ພີ່ນ້ອງເອີຍເນາະ. ເພິ່ນກຳລັງກະກຽມຢູ່ເນາະ ກະກຽມເອົາໄມ້ເສັ້ນຂຶ້ນເນາະ. ມື້ອື່ນນີ້ຄືວ່າຊິໂອ້ຢູ່ ພີ່ນ້ອງເນາະ. ເພິ່ນເຮັດເປັນໂຄງຮ່າງແຫຼະ ແຕ່ບໍ່ທັນໄດ້ສັງກະສີເນາະ. ຖ້າບໍ່ມີສັງກະສີນີ້ກໍເຮັດໂຄງຮ່າງປະໄວ້ຈັ່ງຊີ້ເລີຍບໍ່ລະ? ແມ່ນ. ພີ່ນ້ອງເອີຍເນາະ ຖ້າມີສັງກະສີກໍຊິໄດ້ດຳເນີນຕໍ່ເນາະ. ໂດຍ. ໂດຍ ໂອເຄ ພີ່ນ້ອງ ໄປທາງບ້ານນ້ອງສຸດາລັດ ຫຼືວ່ານ້ອງສຸລັດເພິ່ນເລີຍເນາະ ນ້ອງນ້ອຍ. ໂດຍ. ໂດຍ ເຮືອນນ້ອງນ້ອຍກໍເລີ່ມຊິໄດ້ຢູ່ແຫຼະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ໄປ ເດີນທາງຂຶ້ນທາງບ້ານນ້ອງສຸລັດເລີຍ ນຳທີມງານນ້ອງນ້ອຍເພິ່ນ ພີ່ນ້ອງເນາະ. ນີ້ນ້ອງນ້ອຍເພິ່ນພາມາອີກ ພີ່ນ້ອງເນາະ. ເທີ ຄືຊິແມ່ນນ້ອງ ໂດຍ ຄືຊິແມ່ນນ້ອງສາວສຸລັດ. ສະບາຍດີເດີ ທຸຈ້າ ສະບາຍດີ. ວ້າ ຊິມາລົງໄປໄວໆລະບັດນີ້. ເພິ່ນຢ້ານ ເພິ່ນຢ້ານ. ໄປ ຂຶ້ນມາ ສາວໜູນາ ບໍ່ຂຶ້ນບໍ່? ຂຶ້ນແລ້ວເນາະ. ຄ່ຳມືດແລ້ວພີ່ນ້ອງ. ໂດຍ. ສະບາຍດີເດີນ້ອງສຸລັດ. ນ້ອງສຸລັດກຳລັງເຊັດຫຍັງ? ສະບາຍດີເດີ. ໂດຍ ເຮັດຫຍັງຢູ່ລະ? ລ້າງຖ້ວຍ. ວ້າ ຄ່ຳມືດປານນີ້ກໍລ້າງຖ້ວຍບໍ່ລະບໍ່? ໂອ້ ພີ່ນ້ອງເອີຍ ລ້າງຖ້ວຍພີ່ນ້ອງເນາະ. ນ້ອງນ້ອຍເພິ່ນກໍມານຳພີ່ນ້ອງເອີຍເນາະ. ລ້າງຖ້ວຍລ້າງໝໍ້ຢ່າງໃຫຍ່ພີ່ນ້ອງເອີຍເນາະ. ໄປໃສມາຫວ່າງກີ້ລະ? ຫຶ? ໄປໃສມາ? ໂອເຄ ແມ່ນ້ອງນ້ອຍເພິ່ນ ພີ່ນ້ອງເອີຍເນາະ. ນ້ອງສຸລັດກິນເຂົ້າແລ້ວບໍ່? ຊິເຮັດຫຍັງກິນແລງ? ຕຳແຈ່ວ. ໂດຍ. ກິນແຕ່ແຈ່ວ ນ້ອງສຸລັດນີ້ກໍໄດ້. ນ້ອງເພິ່ນກໍສຽງຄ່ອຍຄືກັນກັບຮ່າງກາຍຂອງເພິ່ນເນາະ ສະໜິດເນາະ. ໂດຍ. ນ້ອງເພິ່ນບໍ່ແຮງ. ລ້າງໝໍ້ຍາມແລງພີ່ນ້ອງ. ຈົນຄ່ຳເນາະ ນ້ອງລັດເນາະ. ໂດຍ. ນ້ອງລັດວ່າຕຳແຈ່ວເນາະ ນ້ອງນ້ອຍ. ແມ່ນ. ນ້ອງນ້ອຍນີ້ແຫຼະ ລາວບໍ່ເຮັດກິນຢູ່ເຮືອນ ລຽບຮ້ອຍແລ້ວລະເນາະ. ໂດຍ ແລ້ວແລ້ວ. ອັນເດ ນ້ອງນ້ອຍເພິ່ນແລ້ວລະເດ້. ໂດຍ ນ້ອງສຸລັດນີ້ແລ້ວລະບໍ່? ຍັງ. ຈັກໜ່ອຍກໍ ນ້ອງສຸລັດຕຳແຈ່ວອີກບໍ່? ນ້ອງຢູ່ກັບໃຜຢູ່ເຮືອນນີ້? ຢູ່ຄົນດຽວ. ນ້ອງວ່າຢູ່ຜູ້ດຽວ ແມ່ນບໍ່? ຢູ່ຜູ້ດຽວ. ລືມ. ລືມ. ພໍ່ແມ່ນ້ອງເດໄປໃສຊະ? ໄປອາບນ້ຳ. ໄປອາບນ້ຳ. ໂດຍ. ເພິ່ນມາແຕ່ເຮັດວຽກແລ້ວ ເພິ່ນກໍໄປຫາອາບນ້ຳບໍ່? ໂດຍ. ໂດຍ. ຂະຫຍັນດີພີ່ນ້ອງເອີຍເນາະ. ຍາມໃດກໍລ້າງແຕ່ຖ້ວຍເດ້ນ້ອງເພິ່ນ. ອາຫານແລງຕຳແຈ່ວບໍ່ ນ້ອງສຸລັດ? ໂດຍ. ກິນແຕ່ແຈ່ວເນາະ. ພີ່ນ້ອງເອີຍເນາະ. ໃຫ້ທາງເອື້ອຍນ້ອຍລ້າງຊ່ອຍບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງ. ມື້ນີ້ເອື້ອຍນ້ອຍມາຫຼິ້ນນຳເດີມື້ນີ້ເດີ. ເຮັດຫຍັງສູ່ເອື້ອຍນ້ອຍກິນມື້ນີ້? ບໍ່ມີຫຍັງ. ບໍ່ມີຫຍັງກິນບໍ່? ໂດຍ ໂດຍ. ນີ້ ທາງນ້ອງເພິ່ນກໍລ້າງຖ້ວຍລ້າງບ່ວງລຽບຮ້ອຍພີ່ນ້ອງເອີຍເນາະ. ນ້ອງສຸລັດພີ່ນ້ອງເອີຍເນາະ. ຍາມແລງພີ່ນ້ອງເນາະ. ຕຳແຈ່ວບໍ່? ເຮັດຂອງກິນແລງນີ້ໄດ໋. ຕຳໃຫ້ນ້າສາວເບິ່ງ ເບິ່ງແຈ່ວຫັ້ນ. ນ້ອງນ້ອຍບອກນ້ອງເພິ່ນເລີຍ ນ້ອງສຸລັດເພິ່ນເປັນບໍ່ຕຳແຈ່ວ ເພິ່ນວ່າ. ເພິ່ນວ່າເປັນໃນຄລິບກ່ອນ ສາວໜູນາເອີຍ. ໂດຍ ຄລິບກ່ອນ. ຕຳແຈ່ວບໍ່? ໂດຍ. ພີ່ນ້ອງ ດັງໄຟກ່ອນບໍ່? ເພາະວ່າຄລິບກ່ອນນ້ອງສຸລັດເພິ່ນຕຳແຈ່ວແບບສະບາຍເດ້ພີ່ນ້ອງເນາະ. ເພິ່ນ ໝາກເຜັດນີ້ບໍ່ໄດ້ຂົ້ວພີ່ນ້ອງເນາະ ຕຳເລີຍເພິ່ນເຮັດ. ແຕ່ກໍກິນໄດ້ພີ່ນ້ອງເນາະ ກໍແຊບນຳນ້ອງເພິ່ນຢູ່ພີ່ນ້ອງ ນ້ອງສຸລັດເພິ່ນເຮັດ. ຊ່ອຍກັນເຮັດອາຫານແລງ. ນີ້ ຄັກຂະໜາດ ສາວໜູນາ. ເຫັນບໍ່ ກ້ອງອັນນັ້ນ ຄົກນ້ອງສຸລັດເພິ່ນສູ້ຊີວິດຂະໜາດພີ່ນ້ອງເນາະ. ເດ້ ມັນຄືບິນໄປເບື້ອງໜຶ່ງ ນ້ອງສຸລັດເຮັດຈັ່ງໃດ? ຫັກແລ້ວ. ມັນຫັກ ໄຟໄໝ້ຕິແນວນີ້ເນາະ ສາວໜູນາ. ແມ່ນ. ນ້ອງເພິ່ນຊິເຮັດກິນເຮັດຢາກນີ້ແຫຼະພີ່ນ້ອງເອີຍເນາະ ໃຫ້ນ້ອງນ້ອຍເພິ່ນມາ. ຢູ່ໃສນີ້ກາໄຟ? ກາໄຟ. ປ້າ ພີ່ນ້ອງ ຕອນທ່ຽງອາຫານນ້ອງສຸລັດກິນແບບນີ້ບໍ່ລະບໍ່? ຫອຍນີ້ໄດ໋. ປ້າ ພີ່ນ້ອງ ຫອຍໜ້ອຍໆໜຶ່ງ. ເດ້ພີ່ນ້ອງເອີຍ ປ້າ ຫອຍຈູບ ຫອຍຈູບບໍ່ສາວໜູນາ? ແມ່ນ ຫອຍຈູບ ຫອຍກວດແລມ ຫອຍ ພີ່ນ້ອງ ຫອຍເຊບໍ່? ພີ່ນ້ອງເອີຍເນາະ ເພິ່ນເຮັດກິນເດ້ ນ້ອງສຸລັດເພິ່ນກໍຊິເຮັດຕຳແຈ່ວເພິ່ນວ່າພີ່ນ້ອງເນາະ ຍາມໃດກໍກິນແຕ່ແຈ່ວເນາະ ຄືຊິຖະໜັດຢູ່ຕຳແຈ່ວກະພີ່ນ້ອງ ເພິ່ນກໍເປັນໄດ໋ ນ້ອງສຸລັດເນາະ ຕຳງວດກ່ອນກໍໂອເຄດີພີ່ນ້ອງເນາະ ກໍແຊບ ນາຍສະໜິດກໍໄດ້ຊີມນຳເພິ່ນຢູ່ພີ່ນ້ອງເອີຍເນາະ. ນ້ອງນ້ອຍເພິ່ນກໍມາພີ່ນ້ອງເນາະ ມາຫຼິ້ນນຳນ້ອງສຸລັດ ແລ້ວກໍມາຊ່ອຍນ້ອງສຸລັດເພິ່ນແດ່ ເຮັດກິນເຮັດຢາກນີ້ແຫຼະເນາະ ສາວໜູນາ. ເລີຍ ເພາະວ່າພໍ່ແມ່ບໍ່ທັນອາບນ້ຳ ບໍ່ທັນແລ້ວເນາະຫຼານເນາະ ເພື່ອຊິແລ້ວກໍຄ່ຳເຕີບເນາະ ນີ້ກໍມືດແລ້ວເດ້ພີ່ນ້ອງເອີຍເນາະ. ເຈົ້າ ສຽບເອົາໄດ໋ ໃສ່ໝໍ້ຂ້າງຫຼານບໍ່ມີບໍ່? ບໍ່ມີບໍ່? ໂອ້ ແຕ່ລະເທື່ອຫຼານເຮັດກິນນີ້ຕ້ອງໃສ່ໄມ້ນີ້ສຽບເລີຍໂລດບໍ່? ໂອ້ ພີ່ນ້ອງເອີຍເນາະ ຄັກຂອງເພິ່ນໄດ໋ເນາະ ເທັກນິກເພິ່ນກໍໂອເຄດີພີ່ນ້ອງເອີຍ. ເດ້ ກັບນ້ອງນ້ອຍເພິ່ນ. ຕິດແລ້ວບໍ່ໄຟຫະ? ຍັງບໍ່? ຍັງ. ເອີ ນ້ອງສຸລັດຊິຕຳແຈ່ວພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ສຸກຮຽບຮ້ອຍ ບັດນີ້ເບິ່ງແດ່ ສາວນິດເບິ່ງແດ່ ປ້າໂທ້ ພີ່ນ້ອງເນາະ ນ້ອງສຸລັດເຮັດສຽບໃສ່ຢ່າງໃຫຍ່ໂລດ. ໝໍ້ຂ້າງບໍ່ມີບໍ່ລະບໍ່? ບໍ່. ແບບຂົ້ວບໍ່ມີເນາະ? ໂດຍ. ເອີ ພີ່ນ້ອງເອີຍເນາະ ສຽບໃສ່ໄມ້ເດ້. ສຽບໃສ່ໄມ້ແລ້ວກໍນ້ອງຊິມາຕຳເລີຍ. ເອົາ ຕຳເບິ່ງນະ ສາວຊິເບິ່ງອາຫານແລງຂອງນ້ອງສຸລັດພີ່ນ້ອງເນາະ. ໃສ່ເກືອບໍ່? ໂດຍ. ແຊບຢູ່ບໍ່ນ້ອງນ້ອຍ? ເບິ່ງເພິ່ນຕຳນີ້ແຊບຢູ່ບໍ່? ແຊບເນາະ. ໂດຍ. ເອີ ແຊບ ນ້ອງນ້ອຍກໍວ່າແຊບພີ່ນ້ອງເອີຍ. ເອີ ໃສ່ໝາກເຜັດ ໃສ່ເກືອ ໃສ່ແປ້ງນົວພີ່ນ້ອງເນາະ. ພໍປະມານຄັກແນ່ພີ່ນ້ອງເອີຍເນາະ ແມ່ນຢຳຂະໜາດໃດ. ໂອ້ ໃສ່ຫຼາຍໃສ່ໜ້ອຍສ່ຳໃດນ້ອງເພິ່ນວ່າ. ເອີ ເຈົ້າ ນີ້ ທາງນ້ອງສຸລັດຕຳ ທາງນ້ອງນ້ອຍສ່ອງໃສ່ ລະວັງປົງເຂົ້າຕາເດ້ບັດນີ້ເນາະ ສາວໜູນາ. ແມ່ນ. ເອີ ພີ່ນ້ອງເອີຍ ເດ້ ທາງນ້ອງນ້ອຍເພິ່ນກໍຕັ້ງໃຈເບິ່ງຂະໜາດ. ແບບນີ້ບໍ່ນ້ອງນ້ອຍຕຳຢູ່ເຮືອນກະ? ແມ່ນ. ເອີ ນ້ອງສຸລັດນີ້ເຄີຍຕຳຫຼາຍເທື່ອແລ້ວໄດ໋ນ້ອງນ້ອຍ. ໂດຍ ແຕ່ວ່າທາງນ້ອງນ້ອຍນີ້ສະໜິດບໍ່ທັນໄດ້ເຫັນເດ້ພີ່ນ້ອງເນາະ ເພິ່ນຕຳແຈ່ວນີ້ເນາະ. ເທົ່າແຕ່ເຫັນຢູ່ໃນຄລິບສາວໜູນາ ກຳລັງຄັ້ງແລກບໍ່ນ້ອງນ້ອຍຕຳຫະ? ໂດຍ. ເອີ ຄັ້ງແລກ. ແມ່ນ. ວ້າໂຊ ຄັ້ງແລກຕຳແຈ່ວພີ່ນ້ອງເອີຍເນາະ. ຢາກໃຫ້ບ່າວໂກ້ກິນເດ້ ສີມືນ້ອງນ້ອຍເພິ່ນຕຳເນາະ ສາວໜູນາ. ແມ່ນ. ໂດຍ. ເຈົ້າ ແລ້ວລະບໍ່ນ້ອງສຸດາລັດ? ແລ້ວ. ແລ້ວ ແລ້ວຮຽບຮ້ອຍພຸ້ນນະພີ່ນ້ອງ. ພໍດີຢູ່ບໍ່? ເອົາຕື່ມໃສ່ອີກບໍ່ແປ້ງນົວຫະ? ບໍ່ພໍບໍ່? ບໍ່ພໍອີກ. ເອີ ພີ່ນ້ອງເອີຍ ໃສ່ເກືອອີກ. ເອົາບ່ວງ ເອົາບ່ວງອີກພີ່ນ້ອງເນາະ. ບໍ່ມີມືກ້ອງພີ່ນ້ອງເອີຍເນາະ ຈັບເອງລະ ສະໜິດກໍໄດ້. ແຕ່ນ້ອງເພິ່ນຕອບນີ້ກໍຊິບໍ່ໄດ້ຍິນປານໃດເດີພີ່ນ້ອງເອີຍເນາະ ຕ້ອງຂໍໂທດຂໍອະໄພ ເພາະວ່າສະໜິດບໍ່ມີໄມພີ່ນ້ອງເນາະ. ເວລານ້ອງເພິ່ນຕອບກໍບໍ່ຄ່ອຍຊິຊັດເຈນປານໃດເນາະ ທໍ່ແຕ່ສຽງສະໜິດນີ້ຊິໄດ້ຍິນແຮງຢູ່ພີ່ນ້ອງເນາະ ເພາະວ່າມັນໃກ້ໄມເດ້. ນີ້ ລຽບຮ້ອຍ ນ້ອງສຸດາລັດເພິ່ນເຮັດພີ່ນ້ອງ. ໃສ່ລະແຈ່ວຫະ ປ້າ ລຽບຮ້ອຍພີ່ນ້ອງ. ຊີມເບິ່ງຫະນ້ອງນ້ອຍ ເອົາເຂົ້າມາຊີມເບິ່ງຫະ ແຊບຢູ່ບໍ່? ແຊບໄດ໋ ເບິ່ງໂມດກັນພີ່ນ້ອງເອີຍເນາະ. ສະໜິດກິນມາແລ້ວ ນ້ອງສຸລັດເພິ່ນຕຳນີ້. ເຈີ ນີ້ ແຊບບໍ່? ແຊບ ແຊບ ແຊບບໍ່? ແຊບ. ສາວໜູນາ ຊີມເບິ່ງຫານແຈ່ວຫະ ນ້ອງໜູເພິ່ນກິນແຊບ ແຕ່ວ່ານັ້ນວ່າເນາະ ແຊບເພິ່ນວ່າ. ໂອ້ ໂອເຄ ມາ ສາວນິດຊິຊີມເອງ. ມາ ນ້ອງສຸລັດ ໜ້ອຍໜຶ່ງເຂົ້າຫະ. ເຂົ້ານ້ອງເພິ່ນ. ອີ່ມບໍ່ລະ ກິນມື້ແລງນີ້? ອີ່ມ. ພີ່ນ້ອງເອີຍ ເຂົ້າຄາວດີເດ້ ຄາວຈັນຜ່ານພີ່ນ້ອງ. ບໍ່ມີຫຍັງອັນນີ້ບໍ່? ບໍ່ໄດ້ໃສ່ ບໍ່ໄດ້ລວກຜັກລວກຫຍ້າຫຍັງມາອັນນີ້ບໍ່? ຈ້ຳນ້ຳບໍ່? ເຂົ້າສົດໆ ລ້ວນໆ ໂລດ. ນ້ອງສຸດາລັດເພິ່ນ ພີ່ນ້ອງເອີຍ. ແຊບເດີພີ່ນ້ອງເນາະ. ນີ້ຜັກກາດໄດ້ແຕ່ໃສນີ້ລະ? ຫຶ? ໄດ້ແຕ່ໃສຜັກກາດຕະບັດນີ້? ແມ່ນບໍ່? ພໍດີລວກຜັກກາດຈ້ຳແຈ່ວເດີ. ໄດ້ອາຫານດີແລ້ວເດ້ ທາງນ້ອງສຸລັດເພິ່ນເດີພີ່ນ້ອງເນາະ. ແຊບເນາະນ້ອງນ້ອຍ. ໂດຍ. ນ້ອງນ້ອຍເພິ່ນກໍແຊບພີ່ນ້ອງເອີຍເນາະ. ນ້ອງສຸລັດເພິ່ນຊິໄປເຮັດຫຍັງອີກເນາະທາງນັ້ນ? ເປົ່າໄຟ ລວກຜັກບໍ່ລັດ? ໂອ້ ຊິໄປລວກຜັກອີກພີ່ນ້ອງເອີຍເນາະ. ຫາກໍເຫັນຜັກພີ່ນ້ອງເອີຍເນາະ ນ້ອງສຸລັດຊິລວກຜັກຕໍ່ອີກ. ກິນກັບເຂົ້າພີ່ນ້ອງເນາະ. ໂດຍ ໃສ່ພາເຂົ້າລຽບຮ້ອຍພີ່ນ້ອງເອີຍເນາະ ແລ້ວກໍນ້ອງເພິ່ນຊິລວກຜັກອີກພີ່ນ້ອງເນາະ ນ້ອງສຸລັດຊິລວກຜັກອີກ. ປ້າ ເພິ່ນເບິ່ງບໍ່ຄັກປານໃດພີ່ນ້ອງເນາະ ແລ້ວກໍມີຜັກກາດນຳແດ່ພີ່ນ້ອງເນາະ. ນ້ອງທັງສອງເພິ່ນກະຊິແຕ່ງພາເຂົ້ານີ້ແຫຼະເນາະ. ນ້ອງນ້ອຍຊີມກະແຊບເນາະ ນ້ອງນ້ອຍເນາະ ແຈ່ວເພິ່ນນີ້. ແຊບ. ພີ່ນ້ອງເອີຍ ນ້ອງນ້ອຍກໍເຄີຍກິນຢູ່ບໍ່ ຢູ່ເຮືອນກິນແຈ່ວແບບນີ້ບໍ່? ຕຳແຈ່ວກໍໄດ້. ໂດຍ ແບບນີ້. ບໍ່ໄດ້ໃສ່ປາແດກຫຍັງ? ໂດຍ. ຕຳແບບນ້ອງສຸລັດຕຳນີ້ເລີຍໂລດ. ແມ່ນ. ພີ່ນ້ອງເອີຍເນາະ. ສາວນິດກໍມີເງິນບໍ່ຫຼາຍ ສາວໜູນາໃຫ້ນ້ອງເພິ່ນຊື້ໄດ້ກິນອັນໃດເນາະ. ໝີ່ບ້ານເຮົານີ້ຖົງຈະລະຂາຍ 5000 ເນາະ. ໂດຍ. ໂດຍ. ສາວນິດກໍມີເງິນບໍ່ຫຼາຍພີ່ນ້ອງເອີຍເນາະ ມີແຕ່ເງິນ 5000 ກີບພີ່ນ້ອງເນາະ. 4-5000 ສາວໜູນາເອີຍນະ ເຕີມນ້ຳມັນລົດມາອີກ ເຫຼືອສ່ຳນີ້ແລ້ວບາດນີ້ ສອງຄົນກິນນຳກັນລະຖົງດຽວເນາະ ນ້ອງນ້ອຍ. ໂດຍ. ເພາະວ່ານີ້ກໍຄ່ຳແລ້ວເນາະ ສາວໜູນາ. ໂດຍ ເພາະວ່າສາວນິດກໍຊິໄດ້ເດີນທາງກັບພີ່ນ້ອງເອີຍເນາະ ເພາະວ່າຄ່ຳມືດຕື່ນຕາແລ້ວເດ້ເນາະ ເພາະວ່າກໍໄກເຕີບແລ້ວເນາະ ສາວໜູນາ. ໂດຍ ມາສອງຄົນອີກພີ່ນ້ອງເນາະ ຄ່ຳມືດແລ້ວ ພີ່ນ້ອງເອີຍເນາະ. ກໍອີ່ຕົນຢູ່ທາງນ້ອງນຸ່ງເພິ່ນກໍກິນແຕ່ແຈ່ວເພິ່ນວ່າພີ່ນ້ອງເອີຍເນາະ. ແຈ່ວກໍແຈ່ວແບບນີ້ນີ້ແຫຼະພີ່ນ້ອງເນາະ ແບບນ້ອງສຸລັດຕຳນີ້ແຫຼະເພິ່ນວ່າ. ພີ່ນ້ອງເອີຍເນາະ. ທາງນ້ອງນ້ອຍກໍກິນແຈ່ວແບບນີ້ແຫຼະ ເພິ່ນວ່າ ພີ່ນ້ອງເອີຍເນາະ. ນ້ອງສຸລັດຄືຊິຫິວເຂົ້ານຳເນາະຫຼານເນາະ. ນີ້ນ້ອງສຸລັດເພິ່ນກໍໄດ້ ແລະ ນ້າສາວນິດຊິເອົາເງິນໃຫ້ນ້ອງສຸລັດເດີ 5000 ເພາະວ່ານ້າສາວນິດກໍບໍ່ມີເດີ. ໂດຍ ຕິດທົ່ງຕິດໄຖ ເຫຼືອຊື້ນ້ຳມັນມ້າເນາະ ສາວໜູນາ. ແມ່ນ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ໄດ້ໝີ່ຫໍ່ໜຶ່ງເດີ ໃຫ້ຫຼານໄປຊື້ໝີ່ຫໍ່ໜຶ່ງມາ ຍິນບໍ່? ໂດຍ ໃຫ້ຄົນລະຫໍ່ເລີຍຊະ ພີ່ນ້ອງເອີຍເນາະ. ໃຫ້ນ້ອງນ້ອຍເພິ່ນນຳອີກ ພີ່ນ້ອງເນາະ ເພິ່ນກະພໍໄດ້ກິນແລງນັ້ນແຫຼະ ພີ່ນ້ອງເນາະ. ທາງນ້ອງສຸລັດ ແລ້ວກະນ້ອງນ້ອຍ ນ້ອງນ້ອຍ ຂອບໃຈ. ໂດຍ ໜຶ່ງ ສາມ ສີ່ ຫ້າ ພີ່ນ້ອງເນາະ ຄົນລະ 5000 ໃຫ້ໄປຊື້ໝີ່ກິນເດີຫຼ້າເດີ. ໂດຍ ເພາະວ່ານ້າສາວກະບໍ່ມີ. ໂອເຄນະ ພີ່ນ້ອງ ເພາະວ່າຄ່ຳມືດຕື່ນຕາແລ້ວ ພີ່ນ້ອງເອີຍເນາະ ນະ. ທາງສາວນິດກໍຊິໄດ້ກັບ ໃຫ້ທາງນ້ອງໆເພິ່ນ ພີ່ນ້ອງເນາະ ອວຍພອນ ເປັນບໍ່ນ້ອງສຸລັດ? ເປັນ. ໂດຍ ອວຍພອນຈັ່ງໃດ? ຂອບໃຈເດີສາວນິດ ຂໍໃຫ້ສາວນິດຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັງໆ ປັງໆ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ນ້ອງສຸລັດຮຽບຮ້ອຍ ມາທາງນ້ອງນ້ອຍແລ້ວບັດນີ້. ຂອບໃຈເດີສາວນິດທີ່ໃຫ້ເງິນໃຫ້ນ້ອງ ຂໍໃຫ້ສາວນິດມີສຸຂະພາບແຂງແຮງ ຫຍັງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ເຮັງໆ ປັງໆ ເດີ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ໃຫ້ນ້ອງນ້ອຍເພິ່ນ ພີ່ນ້ອງເນາະ ສາວນິດກໍບໍ່ມີດອກເນາະ ແຕ່ວ່າເປັນນ້ຳຈິດນ້ຳໃຈເນາະ ອີ່ຕົນນ້ອງນຸ່ງເພິ່ນນີ້ແຫຼະ ພີ່ນ້ອງເນາະ. ສາວນິດມາຍາມໃດ ພີ່ນ້ອງເອີຍເນາະ ກິນແຕ່ແຈ່ວ ນ້ອງນຸ່ງເພິ່ນວ່າເນາະ. ສາວນິດກໍບໍ່ມີຫຼາຍ ແຕ່ວ່າເປັນນ້ຳຈິດນ້ຳໃຈສາວນິດໃຫ້ເນາະ ຊິເປັນເລັກໆ ນ້ອຍໆ ກໍອອກຈາກໃຈ ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນໄປຊື້ໝີ່ຊື້ຫຍັງກິນແລງ ພີ່ນ້ອງເອີຍເນາະ. ໃຫ້ທາງນ້ອງນຸ່ງເພິ່ນຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ກໍຄ່ຳມືດແລ້ວ ເຈົ້າ ນ້າສາວຊິໄດ້ກັບກ່ອນເດີ ບັດນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ ມື້ໜ້ານ້າສາວມາຫາທາງນ້ອງນ້ອຍ ແລ້ວກໍນ້ອງສຸລັດໃໝ່ ໃຫ້ນ້ອງນ້ອຍກໍອວຍພອນເພິ່ນໃຫ້ເປັນເດີຫຼ້າເດີ. ໂດຍ ທາງນ້ອງສຸລັດນຳເດີ. ໂດຍ ແລ້ວກະພີ່ສາວໜູນາ ພີ່ນ້ອງເອີຍເນາະ. ໂດຍ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະສາວນິດຊິໄດ້ກັບກ່ອນແຫຼະ ພີ່ນ້ອງເນາະ ເພາະວ່າຄ່ຳມືດແລ້ວເດ້ ພີ່ນ້ອງເອີຍເນາະ. ໂພດ ແນມໄປໃສ່ທາງບໍ່ເຫັນຫຍັງເລີຍ ພີ່ນ້ອງເນາະ ຄ່ຳມືດຕື່ນຕາແຮງຂະໜາດມື້ນີ້. ໂອເຄເນາະ ກ່ອນອື່ນກໍຂອບອົກຂອບໃຈເດີ ພໍ່ໆ ແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງເນາະ ທີ່ເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາ. ຂໍໃຫ້ພໍ່ໆ ແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເນາະ. ສຳລັບຄລິບນີ້ ພີ່ນ້ອງເນາະ ສາວນິດກໍຊິກ່າວຄຳວ່າ ສະບາຍດີ ພີ່ນ້ອງເນາະ ພ້ອມດ້ວຍສາວໜູນາ ສະບາຍດີ. ໂດຍ ແລ້ວກະທັງນ້ອງນ້ອຍ ແລ້ວກະນ້ອງສຸດາລັດ ພີ່ນ້ອງ ສະບາຍດີ. ໂດຍ ບາຍບາຍ. ໂດຍ.